ເຈົ້າຮຽນອີ່ຫຍັງ? ຮຽນທ່ອງທ່ຽວອະນຸຮັກ. ເອົາ ແມ່ນຫວາ? ອຸ້ຍ ຄືກັນເລີຍ. ໄປ ເຮົາໄປລົງທະບຽນໄປຊັ້ນເດ້. ໄປ ໄປ ໄປ. ການທ່ອງທ່ຽວອະນຸລັກໝາຍເຖິງເນາະ ກໍຄືເປັນການທ່ອງທ່ຽວທີ່ມີສ່ວນຮັບຜິດຊອບຕໍ່ທຳມະຊາດ, ຄືສັງຄົມ ແລະ ວັດທະນະທຳ ແລະ ໃນຂະນະດຽວກັນນັ້ນກໍຄືເພື່ອປັບປຸງຊີວິດການເປັນຢູ່ຂອງປະຊາຊົນຢູ່ໃນເຂດປ່າສະຫງວນ ຫຼືວ່າປະຊາຊົນທີ່ຢູ່ໃນທ້ອງຖິ່ນໃນນັ້ນ ໃຫ້ມີສະພາບຊີວິດການເປັນຢູ່ທີ່ດີຂຶ້ນ. ສອນສະຫວັນມີຄວາມພາກພູມໃຈຫຼາຍທີ່ໄດ້ນຳເອົາສິ່ງທີ່ຕົນເອງຮຽນມາພັດທະນາບ້ານເກີດຂອງຕົນເອງ ໃຫ້ມີລາຍໄດ້ເຂົ້າສູ່ປະຊາຊົນທ້ອງຖິ່ນ ໂດຍການສ້າງທີ່ພັກແຮງຮ່ວມກັບປະຊາຊົນ, ເຊິ່ງຈະໄດ້ມີການເຜີຍແຜ່ວິທີການດຳລົງຊີວິດຂອງປະຊາຊົນ, ວັດທະນະທຳ ແລະ ຮີດຄອງປະເພນີໃຫ້ນັກທ່ອງທ່ຽວໄດ້ສຳຜັດຕົວຈິງ. ໝັ້ນທິມມີຄວາມພາກພູມໃຈຫຼາຍທີ່ໄດ້ເປັນພະນັກງານນຳທ່ຽວໃນຂົງເຂດປ່າສະຫງວນ, ເພາະລາຍໄດ້ຈາກການທ່ອງທ່ຽວນັ້ນໄດ້ເປັນທຶນຮອນທີ່ສຳຄັນໃນການປົກປັກຮັກສາຊັບພະຍາກອນທຳມະຊາດໃນຂົງເຂດປ່າສະຫງວນ. ນິມິຕາມີຄວາມພາກພູມໃຈຫຼາຍທີ່ໄດ້ເປັນນັກວາງແຜນ ແລະ ອອກແບບແຫຼ່ງທ່ອງທ່ຽວ, ເຊິ່ງເປັນສ່ວນໜຶ່ງທີ່ສຳຄັນຕໍ່ກັບການພັດທະນາການທ່ອງທ່ຽວໃຫ້ມີຄວາມຍືນຍົງ ແລະ ຍັງມີການເປີດກວ້າງການຮ່ວມມືກັບຫຼາຍພາກສ່ວນ ເພື່ອຍົກສູງພາລະບົດບາດຂະແໜງການທ່ອງທ່ຽວອະນຸຮັກຢູ່ໃນລາວໃຫ້ທຽບເທົ່າກັບສາກົນ. ໂດຍສ່ວນຕົວຂອງອາຈານເອງ ກໍຮູ້ສຶກພູມໃຈຫຼາຍທີ່ໄດ້ສ້າງບຸກຄະລາກອນທີ່ມີຄຸນນະພາບ, ສາມາດຜັນຂະຫຍາຍຄວາມຮູ້ທີ່ອາຈານໄດ້ຖ່າຍທອດໃຫ້ນັ້ນ ແລ້ວນຳໄປປະກອບອາຊີບ ແລະ ພັດທະນາຂະແໜງການທ່ອງທ່ຽວໃນປະເທດເຮົາ ໃຫ້ມີການພັດທະນານັບມື້ນັບຂະຫຍາຍຕົວ.